ມາທຸກຄົນ ມື້ນີ້ຊິມາຝາກເຖິງແມ່ຍ່າຫຼາຍໆຄົນເດີເນາະ. ແມ່ຍ່າຫຼາຍໆຄົນນັ້ນມັກຈະເອົາລູກໃພ້ໂຕເອງໄປປຽບທຽບກັບລູກໃພ້ຄົນອື່ນເນາະ. ສ່ວນຫຼາຍຫັ້ນມັກຈະເປັນແບບນັ້ນເນາະ ກໍຄືເພິ່ນຈະມັກເວົ້າວ່າ ລູກໃພ້ຜູ້ນັ້ນດີເນາະ ດຸເນາະ ຈັ່ງຊັ້ນຈັ່ງຊີ້ ຮູ້ຈັກຄວາມເນາະ ຈັ່ງຊັ້ນຈັ່ງຊີ້ ບໍ່ຄືລູກໃພ້ກູ ຈັ່ງຊັ້ນຈັ່ງຊີ້ ເພິ່ນຫາກຊິວ່າດອກເນາະ. ລູກໃພ້ເພິ່ນນັ້ນເຮັດຫຍັງກໍບໍ່ຖືກຕາດອກທຸກຄົນເນາະ ບໍ່ໜຶ້ງເຂົ້າເພິ່ນກໍເວົ້າ ເຮັດວຽກເຮືອນບໍ່ລະອຽດເພິ່ນກໍເວົ້າເນາະ. ສະນັ້ນຂ້ອຍຈະຝາກແນວນີ້ເຖິງແມ່ຍ່າຫຼາຍໆຄົນເນາະ. ຂ້ອຍຄິດວ່າຫັ້ນນາ ການທີ່ເຈົ້າເຮັດດີກັບລູກໃພ້ນີ້ເນາະ ເປັນອີ່ຫຍັງທີ່ດີໃດ໋ ເພາະວ່າຖ້າເຈົ້າຮ້າຍເຂົາ ຫຼືວ່າຕຳໜິເຂົາ ເວົ້າໃຫ້ເຂົານີ້ ຖ້າລູກຊາຍຂອງເຈົ້ານີ້ນາ ຮັກເມຍຂອງເຂົາຫຼາຍໆນີ້ເນາະ ເຂົາຈະເລືອກທີ່ຈະຖິ້ມເຈົ້າໃດ໋. ຖ້າເຈົ້າເວົ້າຍອກໆແຍກໆ ຈັ່ງຊັ້ນຈັ່ງຊີ້ ເຮັດຫຍັງກໍບໍ່ເຂົ້າຫູເຂົ້າຕາເນາະ ເພາະວ່າເຂົາກໍເບິ່ງພຶດຕິກຳຂອງເມຍເຂົາຄືກັນເນາະທຸກຄົນ. ຖ້າວ່າເຈົ້າເອົາແຕ່ຮ້າຍ ເອົາແຕ່ວ່າ ເອົາແຕ່ຕຳໜິເມຍຂອງເຂົາ ຫຼືວ່າຕຳໜິລູກໃພ້ຫັ້ນນາທຸກຄົນ ເຂົາອາດຈະພາລູກຂອງເຈົ້າຫັ້ນໜີໄປຢູ່ບ່ອນອື່ນກໍໄດ້ເນາະ. ຂ້ອຍວ່າການທີ່ເຂົາເອົາເມຍມາເຮືອນແລ້ວມາລ້ຽງເຈົ້ານັ້ນ ມັນເປັນອີ່ຫຍັງທີ່ວ່າດີ ທີ່ວ່າປະເສີດແລ້ວເນາະ. ເລັກໆນ້ອຍໆກໍແນວບໍ່ສົມຄວນເວົ້າກໍບໍ່ຕ້ອງເວົ້າເນາະ. ໃຫ້ຄິດເສຍວ່າລູກໃພ້ກໍຄືລູກເຮົາຫັ້ນແຫຼະເນາະ ລູກໃພ້ກໍຄືຄົນຄົນໜຶ່ງເນາະ. ມັນກໍມີເຮັດຖືກໃຈແດ່ ບໍ່ຖືກໃຈແດ່ ປະປົນກັນໄປ ແຕ່ເຮົາກໍບໍ່ຄວນເກັບມາເວົ້າເນາະ ສິ່ງທີ່ມັນເປັນເລັກໆນ້ອຍໆ. ແລ້ວການທີ່ແມ່ຍ່ານີ້ນະທຸກຄົນ ເອົາເຮົາໄປປຽບທຽບກັບຄົນອື່ນນີ້ເນາະ ເອົາເຮົາໄປປຽບທຽບກັບຄົນອື່ນວ່າ ຄົນອື່ນດີຈັ່ງຊັ້ນດີຈັ່ງຊີ້ ແລ້ວລູກໃພ້ຂອງໂຕເອງບໍ່ດີ ຂີ້ຄ້ານຈັ່ງຊັ້ນຈັ່ງຊີ້ນີ້ນະ ມັນເຮັດໃຫ້ເຂົາຫັ້ນເນາະ ໃຈມັນຖອຍຫັ້ນນະທຸກຄົນ. ສ່ວນຫຼາຍມັນຢາກກັບມາຢູ່ເຮືອນໂຕເອງໃດ໋ ຖ້າວ່າເປັນແບບນັ້ນເນາະ ຖ້າວ່າເປັນແບບນັ້ນ. ສະນັ້ນຂ້ອຍຈຶ່ງເວົ້າໄດ້ວ່າເນາະ ເຈົ້າຄວນເວົ້າດີກັບເຂົາ ເລື່ອງທີ່ບໍ່ຄວນເວົ້າກໍບໍ່ຕ້ອງເວົ້າເນາະ. ເພາະວ່າຫຍັງ ຖ້າເຂົາມາ ລູກຊາຍເຈົ້າແນ່ນອນມານຳເຂົາ ແລ້ວເຈົ້າຈະຄິດຮອດລູກເຈົ້າໄດ໋ບາດນີ້ເນາະ. ສະນັ້ນ ການທີ່ເຂົາໄປລ້ຽງ ໄປເບິ່ງ ໄປແຍງນັ້ນດີແລ້ວເນາະ. ສິ່ງເລັກໆນ້ອຍໆກະບໍ່ສົມຄວນເວົ້າເນາະ. ຝາກເຖິງແມ່ຍ່າເດີນີ້ ແມ່ຍ່າຫຼາຍໆຄົນເນາະ ຂ້ອຍເຊື່ອວ່າຫຼາຍໆຄົນເປັນ. ຖ້າແມ່ຍ່າດີກໍມີເນາະທຸກຄົນເນາະ ຖ້າເຈີແມ່ຍ່າດີກໍດີໄປເນາະ.